ແມ່ນ ມາ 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 ພີ່ນ້ອງເອີຍ ມາ ດຽວ ຢູ່ມາໃກ້ໆ ພີ້ ໃຫ້ຊ່ອຍຊ່າງແກ້ວກ່ອນ ແລ້ວກໍຕຽມພ້ອມເຄື່ອງໄປເພິ່ງໄຟຟ້າມາເດ້ພີ່ນ້ອງ ອຸປະກອນໄຟຟ້າ ຄິດວ່າມີໄຟວ່າຊັ້ນຕິ ແລ້ວກໍຜິດຫວັງເນາະ ຜິດຫວັງທີ່ບໍ່ມີໄຟ ຜິດຫວັງມັນບໍ່ມີໄຟ ແຕ່ວ່າລາວອັນນັ້ນເດ້ ເຄຍກັບ ເວົ້າກັບເອື້ອຍນາງລາວວ່າໄດ້ລະ ໄດ້ຢູ່ບໍ່? ຍັງບໍ່ໄດ້ຄຸຍ ເຄຍລາວນັ່ງຄຸຍຢູ່ພຸ້ນເລີຍ ບໍ່ໄດ້ຄຸຍ ຄຸຍແລ້ວບໍ່? ໂອ້ ມາ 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 ມືດເດ້ພີ່ນ້ອງ ພຸ້ນທາງບ້ານເຮົາ ອໍ ນອນຫ້ອງນັ້ນບໍ່? ຫ້ອງເກັບເຄື່ອງບໍ່ນະ? ເກັບເຄື່ອງກ່ອນແມ່ ເອົາ ພີ່ນ້ອງເອີຍເນາະ ອັນນີ້ຍັງບໍ່ທັນໄດ້ແຫ້ງຊ່ຳເດ້ນີ້ ຝົນຊິຕົກໃສ່ແລ້ວພີ່ນ້ອງ ຢາດປັບປັບປັບລົງມາແລ້ວ. ໂອ້ ແລ້ວຮຽບຮ້ອຍພີ່ນ້ອງເອີຍ ຕັ້ງເສົາຫ້ອງນ້ຳບ້ານນ້ອງແຕ. ຝົນຕົກແລ້ວພີ່ນ້ອງ ພຸ້ນທາງນັ້ນກໍໄດ້ ທາງບ້ານເຮົາກໍມືດອືຄືຢູ່. ໂອ້ ເອົາ ພີ່ນ້ອງເອີຍເນາະ ກ່ອນອື່ນກໍມີແຕ່ວ່າທັກທາຍສະບາຍດີເດີພີ່ນ້ອງເດີເນາະ ທັກທາຍສະບາຍດີ FC ກັນເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ເກັບເດີນ້ອງບອຍເດີ ຊີ້ນແຫ້ງເມຍຈະຕາກໄວ້ ແຕ່ມັນຊິບໍ່ແຫ້ງເດ້ນະ. ຕິດຕາມເດີພີ່ນ້ອງເດີ ຕິດຕາມ ໄປແລ້ວ ໃຊ່ ຊະໜ້ອຍມັນຊິບໍ່ເປັນແດດດຽວຊະເນາະ. ແຫ້ງຢູ່ບໍ່? ນ້ຳດຽວແລ້ວ ນ້ຳດຽວໄດ້ໄໝຕິ? ແຫ້ງຢູ່ບໍ່? ຍັງ. ໂອ້ ນີ້ ເກັບອຸປະກອນຊ່າງເພິ່ນ ຂຶ້ນໄວ້ເທິງໆວ່າຊັ້ນ. ນີ້ວ່າຝົນມັນພະ ມັນມີພາລົມຝົນຕົກເລີຍນະ ຕົກເລີຍເດ້ນີ້ພີ່ນ້ອງເອີຍເນາະ. ເທີ ພໍດີວ່າທາງຊ່າງແກ້ວເພິ່ນກໍປະອຸປະກອນເພິ່ນປະໄວ້ນີ້ກ່ອນວ່າຊັ້ນ. ໃຫ້ທາງນ້ອງເພິ່ນເກັບເຄື່ອງຂຶ້ນ. ຍັງບໍ່ທັນໄດ້ກັບພີ່ນ້ອງເນາະ ອີກຈັກໜ້ອຍຈະພາກັນກັບແລ້ວນີ້. ເປັນຈັ່ງໃດບໍ່ຈິດ? ດຽວຊິໃຫ້ທາງນ້ອງອັນນ່າບອຍເນາະ ດຽວຊິຂົນຂອງຂຶ້ນຊ່ອຍນ້ອງບອຍກ່ອນ. ນ້ອງບອຍ ເຮັດຫຍັງບາດນີ້? ເຮັດອີ່ຫຍັງຄືວ່າ ອຶບ ລຸ້ນປີນ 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 ລະວັງ ລະວັງ ມັນບໍ່ແມ່ນຊີ້ນໝູແດດດຽວເດ້ເນາະ. ເອົ້າ ອັນນັ້ນບໍ່? ເພິ່ນເກັບແລ້ວມື້ກີ້ນີ້. ໂອ້ ເກັບອັນນ່າ ແຜ່ນໂຊລາເຊວໄວ້. ແບບນີ້ນີ້ເຮົາຕ້ອງ ແຜ່ນມັນນີ້ເຮົາບໍ່ໄດ້ເກັບ ກໍບໍ່ເປັນຫຍັງແລ້ວວະເນາະ. ເຮົາຕ້ອງຕາກ ແຜ່ນມັນນະ ເຮົາຕ້ອງຕາກ ຫຼືວ່າເຮົາຕ້ອງມີແນວເຈາະ ເຮົາຕ້ອງອັນນັ້ນ ເກົ່າມັນຄືມີ ມີແນວຕອກໄວ້ ເກົ່າມັນຄືມີຂາມັນຢູ່ບໍ່? ແມ່ນໆໆໆ ເອົາ ເຮົາຕ້ອງມີຫຼັກໃສ່ຫຼັກເອົາແບບວ່າ ເປັນຫຍັງເຮົາລົງມາມັນຈຶ່ງງ່າຍ ເຮົາບໍ່ຕ້ອງເອົາໃສ່ຫຼັກຈັ່ງຊີ້. ແມ່ນ ມາ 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 ພີ່ນ້ອງເອີຍ ມາ ດຽວ ຢູ່ມາໃກ້ໆ ພີ້ ໃຫ້ຊ່ອຍຊ່າງແກ້ວກ່ອນ ແລ້ວກໍຕຽມພ້ອມເຄື່ອງໄປເພິ່ງໄຟຟ້າມາເດ້ພີ່ນ້ອງ. ອຸປະກອນໄຟຟ້າ ຄິດວ່າມີໄຟວ່າຊັ້ນຕິ? ແລ້ວກໍຜິດຫວັງເນາະ ຜິດຫວັງທີ່ບໍ່ມີໄຟ ຜິດຫວັງມັນບໍ່ມີໄຟ. ແຕ່ວ່າລາວອັນນັ້ນເດ້ ເຄຍກັບ ເວົ້າກັບເອື້ອຍນາງລາວວ່າໄດ້ລະ ໄດ້ຢູ່ບໍ່? ຍັງບໍ່ໄດ້ຄຸຍ ເຄຍລາວນັ່ງຄຸຍຢູ່ພຸ້ນເລີຍ ບໍ່ໄດ້ຄຸຍ ຄຸຍແລ້ວບໍ່? ໂອ້ ມາ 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 ມືດເດ້ພີ່ນ້ອງ ພຸ້ນທາງບ້ານເຮົາ. ອໍ ນອນຫ້ອງນັ້ນບໍ່? ຫ້ອງເກັບເຄື່ອງບໍ່ນະ? ເກັບເຄື່ອງກ່ອນແມ່. ເຮືອນໃໝ່ເຮືອນງາມເດີພີ່ນ້ອງເດີ. ໜໍ່ກ້ວຍລາວກໍອອກເນາະ. ຂົນຂຶ້ນໄວ້ ອັນໃດມັນ ອັນນັ້ນເບິດແລ້ວບໍ່? ເບິດແລ້ວແຫຼະ ເບິດແລ້ວ ເບິດແລ້ວ ບໍ່ອັນນັ້ນດອກ ບໍ່ເປັນຫຍັງ ບໍ່ເປັນຫຍັງ. ອັນນີ້ແຫຼະພີ່ນ້ອງເນາະ ມີແຕ່ຊິໃຫ້ນ້ອງໆເພິ່ນເນາະ. ດຽວນ້ອງບອຍມາກ່ອນ ດຽວຊິ ແນະນຳເພີ່ມເຕີມບໍ່? ອັນນ່າປູນນີ້ແຫຼະ ປູນເຮົານີ້ແຫຼະ ພະຍາຍາມປົກເອົາ. ອ່ະ ຈັດຖ້າ ຄ່ອຍແນະນຳກັນ. ມາ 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 ໂຕນີ້ນ້ອງບອຍ ປູນເຮົາ ບັດນີ້ເຮົາເອົາເຂົ້າມາກາງໆແດ່ສັກໜ້ອຍ ໃຫ້ຢ້ານວ່າຝົນຕົກມາແລງແຫຼະ. ໃສ ໂອ້ ຕັ້ງໄວ້ບໍ່? ຕັ້ງແບບນີ້ບໍ່? ແມ່ນ. ໂອ້ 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 ແບບນີ້ກໍໄດ້ຊັ້ນພີ່ນ້ອງເອີຍ. ສອບ ສອງສອບເນາະ. ເອົາສອງສອບເດ້ ອ້າຍເອົາມາສອງສອບ. ຢ້ານຄືມື້ແລງຝົນຕົກຟ້າມານະ ຢ້ານມັນປຽກມັນແຂງໃນພໍແຮງພີ່ນ້ອງເອີຍເນາະ. ມັນແຂງໃນພໍແຮງ. ໜາດີບໍ່ ແຂງຄັກຂະໜາດ ບາງໄດ້ຢູ່. ໂອ້ ກ້ອນໃຫຍ່ກວ່ານີ້. ກ້ອນໃຫຍ່ກວ່ານີ້ບໍ່? ມັນບາງ. ໂອ້ ໄດ້ເລື່ອງ ບໍ່ຍາກດອກ ດຽວທາງຊ່າງເພິ່ນມາເອົາເອງມື້ອື່ນ ເຮົາເອົາມາປະໄວ້ນີ້ກ່ອນຊື່ໆດອກພີ່ນ້ອງເອີຍ. ບລັອກນີ້ຖືວ່າໂອເຄພໍຢູ່ ບລັອກນີ້ ຖ້າມັນເຫຼືອເຮົາກໍສາມາດເຮັດນັ້ນເຮັດນີ້ໄດ້. ຄືໄດ້ຊິເອົາປູນມາປະໄວ້ນີ້ບໍ່? ແມ່ນໆ ປູນມາປະໄວ້ ຢ້ານຝົນຕົກມາແລງນີ້ ດຽວມັນຊິ ມີແຕ່ມາ ຫາມໃສ່ກັນ. ເອົາໄດ້ເດ້ ນີ້ເນາະ ສາຍໄຟກັບອັນເຫຼັກສະແລັງສັບຂີ້ຫີນແຮ່ລາວເອົາມາ ຄິດວ່າຍັງບໍ່ທັນໄດ້ຂຸດໄປຫຍັງຈ້ະ. ໂອ້ຍ ຄວັນ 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 ສາຍໄຟລາວເນາະເຮີ້ຍ ບໍ່ເປັນຫຍັງບໍ່? ເປັນຫຍັງດອກ. ສາຍໄຟ ໄດ້ເລື່ອງ ໄດ້ເລື່ອງ ພີ່ນ້ອງ ມາລ້າງມືກ່ອນ. ຄືແນວນີ້ແຫຼະພີ່ນ້ອງເນາະ ຟ້າລົມຝົນຕົກ. ໂອ້ຍ ມືດເດ້ນີ້ ທາງບ້ານເຮົານີ້. ມີແຕ່ວ່າປົກໄວ້ບໍ່ ຫຼືວ່າຈັ່ງໃດ? ສາຍໄຟນະປົກໄວ້ໂລດແຫຼະ. ເອົາມາໃສ່ດຽວກັນໂລດກໍໄດ້ ເອົາ ສາຍໄຟກັນ ໃຫ້ກັນໄວ້. ໄວ້ ຫາໄວ້ໃຫ້ເພິ່ນກ່ອນນະ. ປູນນີ້ຖືກນ້ຳເທົ່າໃດແຮງແຂງເນາະ ປູນນີ້ເນາະ. ມັນບໍ່ຈານແລ້ວຫວາ? ຮະ? ປູນຖືກນ້ຳເທົ່າໃດແຮງແຂງເນາະ. ໂອ້ ຢ້ານປູນຈານໄດ້ປະຈິ ຢ້ານປູນຈານບໍ່? ຢ້ານຈານຄືເຂົ້າໜຽວນີ້ເດ້. ໄຄດອກ ມັນຊິຈານເນາະ ມັນຊິແຂງ ມັນຊິແຂງເນາະ. ມັນແລ້ວຈະວ່ານະ ຢ້ານວ່າມັນຖືກນ້ຳຈານຄືເຂົ້ານີ້ຊິ. ແຂງແລ້ວບໍ່ນີ້ເຮົາ? ແຂງນະ ຍັງຢູ່ບໍ່? ຕົກແລ້ວ. ນີ້ແຫຼະພີ່ນ້ອງເອີຍເນາະ ຖືວ່າຢູ່ໃນຊ່ວງຄ່ຳໆ. ຜັກຫຍັງ ໝາກຫຍັງ? ເອີຍ ອອກກະດີນີ້. ໝາກຫຍັງ? ໝາກອຶບໍ່? ໝາກບວບ ໝາກບວບມັນ. ຜູ້ໃດໂທ? ນ້ອງເຕ ນ້ອງເພິ່ນ. ໂອ້ ຖືວ່າອອກເບິດເດີພີ່ນ້ອງເດີເນາະ. ຕໍ່ໄປເຮົາກໍຊິໄດ້ຂຸດຄຸງຂຸດຂ້າງ ໃສ່ຂ້າງແລ້ວບັດນີ້. ໃສ່ອັນນັ້ນ ຜັກຫອມທາງນ້ອງໆປູກເດ້. ເບິ່ງດູມັນອອກໄດ້ບໍ່? ນີ້ພີ່ນ້ອງເນາະ ໜໍ່ກ້ວຍນະງາມ ງາມແຮງພີ່ນ້ອງເອີຍ. ອອກໄດ້ບັດນີ້. ອັນນີ້ນະບໍ່ຕ້ອງອັນນັ້ນມັນນະ ຮັກສາມັນບັດນີ້ ຮັກສາມັນ. ດີແລ້ວ ຕັດມັນຍັງຊຸດຊີເກີດຂຶ້ນອີກເນາະນະ. ໂຕເຮັດຫຍັງ? ນ້ຳບໍ່? ນອກອອກຢູ່ເດ້ນະ. ອອກຄັກບໍ່? ອອກແລ້ວ. ໂອ້ ເພິ່ນກໍປູກແຂ່ງກັນ ແຂ່ງກັນກັບຜົວບໍ່? ເອີ ແຂ່ງຄົນອື່ນໄດ້ ແຂ່ງກັບຜົວຂ້ານ້ອຍ. ຊັ້ນບໍ່? ຍັງເນາະ ອອກແລ້ວ ນີ້ໆ. ສະບາຍດີ. ເລີ່ມແຕກແລ້ວໃດ. ແມ່ນຫຍັງ ຜັກຫຍັງ? ຜັກຫອມ ຜັກຫອມນ້ອງໆເພິ່ນ. ໃຫ້ແຕ່ວ່າມັນບໍ່ມີໄກ່ເນາະແຖວນີ້ເນາະ. ບໍ່ມີນະ ເຫັນໄກ່ນະ ໂອ້ຍ ສະລະ. ໂອ້ ທາງບ້ານເຮົານີ້ ໂອ້ຍ ເປີເຊັນໂລດນີ້. ຝົນຕົກບໍ່? ໂອເຄ ພີ່ນ້ອງເອີຍເນາະ. ງາມແຕ່ຜັກບົ້ງ. ຜັກກາດບໍ່ນັ້ນ? ຜັກດີ ເປັນຜັກກາດ ຜັກບົ້ງນີ້ງາມເດີ ຜັກບົ້ງນີ້ຕໍ່ໄປເອົາພຸ້ນໃສ່ ເປັນຫຍັງເນາະ ວ່າໄດ້ເລື່ອງ ຖືວ່າສວຍງາມ ງາມ ຜັກບົ້ງຂຶ້ນໄປກໍຜັດເນາະ. ໂອ້ ເຮັດເຂົ້າຜັດ ຜັດຜັກບົ້ງ ຜັດຜັກບຸ້ງໄຟແດງ. ແມ່ນວ່າມັນລົງໃນກາວໄຟແດງລະໃໝ່ ບໍ່ເອົາໄປເນາະ. ອັນນີ້ເນາະ ໂອ້ ນ້ອງ ອັນນ່າ ກ້ວຍເພິ່ນເລີ່ມງາມແລ້ວ ມັນແຕກໜໍ່ອອກມາສີ່ເຫງົາໜຶ່ງ ມັນອອກຫຼາຍດີນີ້ເນາະ. ຕົວນີ້ນີ້ເຮົາສັບ ບໍ່ ປະໄວ້ນີ້ເດີກໍໄດ້ ມັນໄກຫຼັງຄາຢູ່ເດ້. ເກັ່ງມັນກໍສູງປະມານນັ້ນແຫຼະ ມັນຕົວນັ້ນເນາະ. ໂອ້ ເລີຍ ແຕ່ອັນນີ້ກໍຍັງຖ້າເນາະ ຖ້າບ່າວແສນເພິ່ນຄຸຍກັບທາງ ມອບຂ່າວດີບໍ່? ແມ່ນໆ ນ້ອງໂອຍ ມອບຂ່າວດີໃຫ້ກັບຊ່າງໂອຍ. ແມ່ນ ໂອເຄເນາະ ຄືຊິປະມານນັ້ນແຫຼະ ດຽວພາ FC ມາຖາມໄຖ່ເບິ່ງ ອັບເດດເບິ່ງ. ມີຕູ້ບໍ່? ນີ້ໆ ກໍໄດ້ ຕູ້ແກ້ວບໍ່? ຕູ້ແກ້ວກໍໄດ້. ນີ້ພ້ອມພີ່ນ້ອງເອີຍເນາະ ໃນເລື່ອງຫ້ອງນ້ຳນີ້ ໃກ້ລະ ຖືວ່າຊ່າງເພິ່ນມາມື້ດຽວແລ້ວ ເພິ່ນກໍຕັ້ງເສົາເນາະ ຕັ້ງເສົາໄວ້ໃຫ້ ຕັ້ງເສົາໄວ້ໃຫ້ ມື້ອື່ນມັນແຂງແລ້ວ ດຽວຊິພາກັນຕັ້ງຫຼັກລານ ແລ້ວກໍຊິເອົາໜ້າໄມ້ຂຶ້ນໂຄງ. ໂອ້ ໄມ້ໂຕນີ້ນະແມ່ນໄມ້ເຈົ້າຊື້ມາມື້ນັ້ນບໍ່? ແມ່ນໆ ຄືມີແຕ່ຕະປູນ. ເອົ້າ ຕອກ. ຮູ້ລະ ຮູ້ລະບໍ່? ເພິ່ນເຄິ່ງກັນບໍ່? ອັນເຄິ່ງ ລືມບໍ່ຄຳກໍໄດ້. ສວຍງາມບາດນີ້ ມັນກະໂອເຄ ພໍດີນະພີ່ນ້ອງເນາະ ພໍດີອາບນີ້ເດ້. ໂອເຄ 2 ຄູນ 2 ກະໄດ້ເລື່ອງຢູ່ເນາະ ເຮັດຊ່ຳພໍດີງາມພີ່ນ້ອງ ບໍ່ນ້ອຍບໍ່ໃຫຍ່ ບໍ່ນ້ອຍບໍ່ໃຫຍ່ ພໍດີງາມ ສັງກະສີສາມສີ່ແຜ່ນ. ມາຢ້ຽມຢາມຖາມໄຖ່ທາງແມ່ຕູ້ເຮົາກ່ອນ ມື້ນີ້ເບິດມື້ເລີຍ ມາຫາແມ່ຕູ້. ເຮືອນລາວກໍແລ້ວແຫຼະເນາະ. ສະບາຍດີ ສະບາຍ ຕົກບໍ່ແລງເຫັນວ່ານີ້ພາກກໍຂຶ້ນໄປຢູ່ ຊົນຢູ່ຫັ້ນກໍໄດ້. ບໍ່ແລ້ວ ຄະລຳ ຄະລຳບໍ່? ເອົ້າ ຊົນຝົນຈັ່ງຊີ້ເນາະ. ຊົນຈັ່ງຊີ້ຕິ ຄະລຳຄຳແກ້ ເນາະ. ກໍບໍ່ເຖິງຂັ້ນວ່າຫົວແຮງດອກເນາະຕູ້ເນາະ. ມັນບໍ່ນັ້ນດອກ ຊ່ຳນີ້ຫັ້ນ ບໍ່ຕົກນະຝົນນີ້ ບໍ່ຕົກເນາະ. ບໍ່ ຂ້ອຍນີ້ເວົ້າ ມືດມາແລ້ວຕູ້ ອັນນ່າ ເຮືອນແລ້ວກ່ອນເນາະ. ມັນມີອຸຕຸນິຍົມຢູ່ໃນປະຈຳໂຕ ນີ້ກໍຄັນ ຄັນຝົນຊິຕົກ. ເຫັນວ່າຝົນຊິຕົກແຮງນະແມ່ນຄັນ ຄັນ ຄັນ. ອັນນີ້ຍັງເວົ້າເປັນໄດ້ນີ້. ເອົາແຕ່ພຸ້ນແລ້ວ ແຕ່ໄປລ້າງຖ້ວຍ. ມັນຫຍັງອັນນີ້ນະ ມັນຫຍັງອັນນີ້? ນ້ຳມັນ. ນ້ຳມັນອັນນັ້ນເດ້ ນ້ຳມັນໝູອັນນີ້. ເອົ້າ ບໍ່ໄດ້ເບິ່ງບໍ່ວ່ານ້ຳມັນມັນຮ້ອນບໍ່ ຫຼືວ່າຈັ່ງໃດ? ແນວເຂົາເອົາຈ້າງໄປລ້າງຖ້ວຍເນາະ ລ້າງຖ້ວຍ ຜັດໝໍ້ຜັດແຫ້ງ ເກັບແກະບອກແກະເບຍ ເຂົາພັດຫາ ເພິ່ນຊິຮູ້ຈ້ະ. ແນວມັນຄຳແນ່ເນາະ ໂຫດຊ່ຳຫົວນີ້ ເອົາໄປໃສ່ໄປແລ້ວ ເຂົາໃຫ້ພິກນະ ເຂົາເອົາໃສ່ມັນກໍຕອດເລີຍ ໝໍ້ພັດໝໍ້ໄຟຟ້ານີ້. ໂອ້ ບໍ່ໄດ້ລະ ຄົນໃນໄອ້ແກ້ວຫັ້ນນະ. ເອົາບ່ວງອັນນັ້ນໄມ້ດອກ ຄົນນະໂຍມກະພົງຈະເບິດ ນ້ຳໜ້ານ້ຳຕາ ໃຜກໍຊິແບບນີ້ ເຕັມເບິດເນາະ. ໂອ້ຍ ຄໍນີ້ເດ້ ຄໍນີ້ດອກ ຄໍ ອັນນີ້ກໍໜ້ອຍດຽວໜຶ່ງ ບັດແລ້ວມັນເປັນລາມໄປເລີຍ. ນີ້ເປັນຈັ່ງໃດນີ້ ຄືເປັນສະເກັດແບບນີ້? ຈັກ ມັນເປັນແບບນີ້ເລີຍ ບັດນີ້ຫາ ມັນເປັນບາດກາໄດ້ 10 ປີນີ້ແຫຼະ 11 ປີນີ້ແຫຼະ. ແລ້ວກໍຄັນ ບໍ່ ຄັນແມ່ນຝົນຊິຕົກແລ້ວມັນຄັນ. ອໍ ຄືດຽວນີ້ປົກກະຕິເດ. ຊື່ໆຢູ່ ບໍ່ໄດ້ເຈັບໃດ ບໍ່ໄດ້ເຈັບເນາະ. ໂອ້ ຝົນຊິຕົກແລ້ວມັນຄັນຍິກໆໆ ແບບ ສະແດງວ່າມື້ນີ້ຕົກບໍ່ແຮງມື້ນີ້. ບໍ່ຕົກນະ ບໍ່ຕົກເນາະ. ແຕ່ວ່າເຫັດປວກບໍ່ທັນອອກເບິດອະ. ເອົາ ຖືວ່າໃນເລື່ອງເຮືອນຊານດ້ານແປ້ນແມ່ຕູ້ນີ້ ໂອ້ ມຸງຫຼັງຄາຮຽບຮ້ອຍແລ້ວເນາະຕູ້ເນາະ. ໂອ້ຍ ດີໃຈຂະໜາດ ຍັງວ່າ ປຶ້ມໃຈ ພູມໃຈ. ດີໃຈ ດີໃຈ ດີໃຈຫຼາຍ. ອັນນີ້ກໍດີໃຈນຳ ທາງລູກກໍໄດ້ເດີເນາະ ດີໃຈນຳ ເພາະວ່າອັນນ່າ ຜູ້ຫຼັກຜູ້ໃຫຍ່ເພິ່ນກໍເຮັດໃຫ້ນີ້ ໂອ້ ພີ່ນ້ອງເອີຍເນາະ. ແມ່ນ ເພິ່ນກໍແບບວ່າ ໂອ້ ເໝາະກັບແນວຄິດເລີຍ ແນວຄິດຕົວເອງຄິດຢາກໄດ້ນະ. ເພິ່ນອັນໃຫ້ເບິ່ງອັນຕາລາງກະດິນ ບໍ່ ໄດ້ເລື່ອງເລີຍ. ໂອ້ ຍອມໃຈເພິ່ນຮູ້ ຕາມຄວາມຝັນເລີຍ. ແມ່ນ ຕາມຄວາມຝັນຂອງທາງລາວເອງເລີຍພີ່ນ້ອງ. ແມ່ນ ປະໄວ້ເບິດໄດ້ແຖວນັ້ນກໍໄດ້ ອ້ອມເຮືອນນະປະໄວ້ເລີຍ ເຮັດແຕ່ຫ້ອງດຽວນີ້. ໂອ້ ເພິ່ນເບິ່ງແບບແຜນເຮັດເຮືອນນັ້ນບໍ່? ໂດຍ. ເຫັນແລ້ວ ເຫັນແລ້ວເພິ່ນເອົາໃຫ້ ແນວໃດກໍຕາມ ເບົາຫຼີເອົາໃຫ້ເບິ່ງ. ເຮືອນເຈົ້າຊິອອກມາແບບນີ້ເດີຕູ້ເດີຕິ. ແມ່ນ ແບບນີ້. ເພິ່ນອັນນັ້ນ ແຕ່ວ່າມື້ອື່ນເພິ່ນຊິໃສ່ແຜ່ນໂຊລາເຊວບໍ່? ບໍ່ແມ່ນແຜ່ນໂຊລາເຊວຕິ ໄມ້ໂຊລາເນາະ. ໄມ້ໂຊລາເຊວ ໄມ້ໂຊລາກັບຕີໄມ້ສິບແປດກ່ອນນະວ່າ ເຊັນເຊິນນະວ່າ. ເຊັນຍັງບໍ່ໃສ່ບໍ່ຊັ້ນນີ້? ອ້າວ ທີ່ມີ ອໍ ຍັງເນາະ. ໄມ້ເຊັນເດີພີ່ນ້ອງ ມື້ອື່ນໃສ່ໄມ້ເຊັນ. ບໍ່ມີເຊັນມີຫຍັງມັນຊິຕອກໄດ້. ໂອເຄຢູ່ ຢ້ານແຕກມາແຕ່ເຂົາພຸ້ນແຫຼະນະ ແລ້ວເຂົາມາສົ່ງສອງເທື່ອ. ແມ່ນຫຍັງນະ? ອັນແຜ່ນນີ້ນະ. ໂອ້ ມັນມີໄມ້ຫັກບໍ່? ເປັນໂຊລາບໍ່? ມັນຫັກຫັ້ນເດ້. ເອົາ ມີແຕ່ວ່າອັນໃດມັນຫັກກະໃສ່ໂຕມັນ ໂຕມັນສັ້ນເນາະ ເຈາະເດ້ ມັນກະມີຢູ່ດອກ ບ່ອນເຈາະ ບ່ອນຕໍ່ ບ່ອນແອ້ມຫ້ອງແອ້ມຫຍັງນະ. ມັນບໍ່ພໍກໍເອົາໂຕບໍ່ແດງໃສ່ກໍໄດ້ນະ. ແມ່ນ ງ່າຍ ຂ້ອຍໄປເສຍອັນນັ້ນເພື່ອນ. ໄດ້ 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 ຂ້ອຍບໍ່ໄດ້ຍາກໄດ້. ບໍ່ໄດ້ຍາກເນາະ. ນັ້ນແຫຼະພີ່ນ້ອງເອີຍ ໂອ້ຍ ທາງນີ້ກໍມີຂ່າວດີ ທາງນັ້ນກໍມີຂ່າວດີ ຈັ່ງວ່າ ໂອ້ຍເນາະ ມີແຕ່ຂ່າວດີ ບໍ່ເປັນຕາມ່ວນແທ້ໃນບ້ານເຮົານີ້ ໃນແຈຂອງເຮົານີ້ນະ ແຕ່ລະມື້ນະ ແມ່ນໆ ເຂົາເຈົ້າຍັງເວົ້າ. ເອົ້າ ຊັ້ນຊິວ່າພີ່ນ້ອງເອີຍເນາະ ເອົ້າ ແຕ່ເບິ່ງເດີ ສົມມຸດວ່າ ການງານຜູ້ໃຫຍ່ເພິ່ນມອບໝາຍເຮັດໃຫ້ນີ້ມັນສຳເລັດເບິດແຫຼະ. ແມ່ນ. ໄວ້ມາທີມງານໄປເຮັດງານຢູ່ບາງອື່ນ ມັນ ກໍມ່ວນເນາະ. ງຽບເຫງົາ ງຽບເຫງົາແລ້ວບັດນີ້. ຢູ່ນີ້ມັນຜັດແບບກັນເອງເນາະ. ເອີ ທຳມະດາພີ່ນ້ອງ ບໍ່ໄດ້ຄິດຫຍັງຫຼາຍ. ທຳມະດາ ບໍ່ໄດ້ອັນນັ້ນຫຍັງກັນ. ເອີ ມີແຕ່ວ່າ ຮັກແພງກັນ ມີຫຍັງກໍຮູ້ລ່ວງແຈ້ງຕໍ່ກັນເນາະ. ບໍ່ໄດ້ມີປິດມີບັງກັນ. ແມ່ນ. ກິນເຜັດໜ່ວຍໜຶ່ງເຂົ້າປັດໜຶ່ງກໍໄດ້. ແມ່ນ. ມີພິກກິນພິກ ມີເກືອກິນເກືອ. ແມ່ນ. ກິນເຂົ້າຮ່ວມພາ ກິນປາຮ່ວມຕ້ອນ ພີ່ນ້ອງເອີຍ ອັນດຽວກັນ. ມັນລະມ່ວນຕິ. ແລ້ວແຊວຊ່ຳຄົນເຮືອນດຽວນີ້ ແຫຼະ ຈັ່ງວ່າ. ເອົາ ບໍ່ແຊນລາວບໍ່ມາ ວານນີ້ຂ້ອຍຍັງຖາມ. ອ້າວ ຜູ້ໃດກໍຖາມຫາ ເຫັນບໍ່? ວານນີ້ເພິ່ນບໍ່ໄດ້ມາ? ບໍ່ ເບິດມື້. ປະຈິດກໍບໍ່ໄດ້ມາ ວານ. ພາລູກໄປຫຍັງແຫຼະ ໄປທ່ຽວ. ເອີ ຂ້ອຍບໍ່ຮູ້ ໄປສວນຊິໄດ້ ໄປສວນ ໄປສວນສະໜຸກ ສວນທ່ຽວຫັ້ນແຫຼະ. ທ່ຽວ. ເອົາ ຖືວ່າທັງມື້ນີ້ກະພຸ້ນແຫຼະເນາະ ມື້ອື່ນເຮົາຈຶ່ງພໍ້ກັນອີກເທື່ອ. ແມ່ນ. ໃນເລື່ອງ ອັນນ່າ ຢ້ຽມຢາມຖາມໄຖ່ທັງ ອັນນ່າ ໝູ່ບ້ານນີ້ເນາະ. ໂອ້ ດີໃຈຫຼາຍພີ່ນ້ອງເນາະ. ດີໃຈ. ເຈົ້າກໍບໍ່ໄດ້ມາເນາະວານນີ້? ວານນີ້ກໍບໍ່ໄດ້ມາ. ເຈົ້າໃດ? ແມ່ນ ບໍ່ໄດ້ມາ ພາລູກຂອງພໍ່ຊ່າງເພິ່ນນີ້ແຫຼະ ໄປ ຂໍເມຍ. ໄປຂໍເມຍ ແມ່ນ ພາເພິ່ນນັ້ນແຫຼະໄປຂໍເມຍໃຫ້ລູກມື້ວານນີ້. ຊ່າງໃສດຽວນີ້? ຢູ່ບ້ານນີ້ເດ້ ແຖວນາໂພນາເກັງນີ້ເດ້. ຊ່າງໂຕໃດອີກບັດນີ້? ຮະ? ຊ່າງໂຕເຮັດເຮືອນນີ້? ບໍ່ໄດ້ ຄົນລະຊ່າງໄດ໋. ອັນນີ້ເປັນຊ່າງທີ່ວ່າທັງບໍ່ຈິດ ອັນນ່າ ທັງລູກ ເຄີຍຊ່ອຍແຕ່ກີ້. ແມ່ນ. ເອີ ເຄີຍແບບວ່າ ຮັບໜ້າທີ່ເປັນສະພານບຸນ ແບບເຄີຍຊ່ອຍເຫຼືອກັນເລີຍເນາະ. ແມ່ນ. ເປັນພໍ່ເປັນແມ່ ແມ່ນ. ຮັກແພງ ການງານມີຢູ່ໃສກໍແນະນຳແບບນີ້ນະ. ແມ່ນ. ຢາກໃຫ້ເພິ່ນມີລາຍໄດ້ໃນຄອບໃນຄົວ. ແມ່ນ. ວ່າຊັ້ນນະ ກໍໃຫ້ເພິ່ນມີແນວເຮັດແນວສ້າງແດ່ຫັ້ນນະ ພີ່ນ້ອງເອີຍ. ແມ່ນໆໆ. ເຊັ່ນດຽວກັນກັບທາງມື້ອື່ນນີ້ແຫຼະ ກໍຊິມາບຸກຕໍ່ໃນເລື່ອງ ໂອ້ຍ ດີໃຈຫຼາຍເນາະ ບໍ່ຄິດ ດີໃຈອີ່ຫຼີ ດີໃຈເນາະ. ເຫັນບໍ່ ບໍ່ຄຳ ດີໃຈຂະໜາດ. ແມ່ນ ດີໃຈນຳເດີ. ດີໃຈນຳຄືກັນ ທາງນີ້ກໍໄດ້ ດີໃຈນຳ. ເບິດໂຕນີ້ແຫຼະພີ່ນ້ອງເອີຍເນາະ. ໂອ້ຍ ຄວາມດີຂອງຜູ້ຫຼັກຜູ້ໃຫຍ່ເພິ່ນຢາກໃຫ້ ໂພດເພິ່ນອັນນັ້ນກໍໄດ້ທຳບຸນທຳທານ. ເພິ່ນວ່າ ບໍ່ໄດ້ໜ້ອຍເດ້ແມ່ຕູ້ເອີຍ. ໂອ້ຍ ເບິດຫຼາຍເຕີບ ເບິດຫຼາຍເຕີບ ໄມ້ ແມ່ນໆ ເບິດຫຼາຍ ເບິດຫຼາຍ ຖືວ່າ ໂອ້ ດີໃຈນະ. ແນວຖືກຄູ່ມື້ນີ້ເປັນແນວແພງ ໆ. ໂອ້ຍ ເປັນແນວແພງໆຕິ. ແມ່ນ. ເອີ ແລ້ວເປັນເຮືອນ ໂອ້ ຝົນຕົກແດດ. ເປັນເຮືອນຊານຫຼັງແປດ ບໍ່ຕົກນະ ຂ້ອຍຍັງເວົ້າຢູ່. ບໍ່ຕົກ ບໍ່ຕົກ ບໍ່ຕົກນະ ລາວຮູ້ໂລດນະ ພີ່ນ້ອງເອີຍເນາະ. ຄັນບໍ່ຕົກນີ້ແມ່ນຄວາມລາວອີ່ຫຼີໄດ໋ ເນາະ. ຊິຄັນຍິໆ ໆ ຄັນວ່າມັນຄັນຍິໆນະແມ່ນຕົກແຮງ. ຝົນຊິຕົກ ຕົກຄ່ອຍຊ່ຳນີ້ນະແມ່ນບໍ່ຄັນ. ມັນຊິຄັນໄປສັງ ຝົນບໍ່ຕົກນະ ຍັງວ່າມັນຍິຊື່ໆ. ໂອ້ຍ ໂອ້ ເນາະ. ໂອ້ຍ ຖ້າເບິ່ງກວ່າ ຊິໜຶ້ງເຂົ້າບໍ່ດຽວນີ້? ບໍ່ ບໍ່ໄດ້ໜຶ້ງ ກິນເຂົ້າດຽວນີ້ຍັງໄຄ. ຊິເຮັດກິນຫຍັງຊະບາດແລງນີ້? ຕົ້ມຫອຍ. ຕົ້ມຫອຍ ມາແຕ່ໃສ? ຫອຍ ຂ້ອຍໄປງົມໃຫ້ຊາວນາງແດ່ປານດຽວ. ໂອ້ ໄປຫາງົມຫອຍ. ໂດຍ ບໍ່ດຽວນະ. ຫອຍຈູບບໍ່? ຫອຍຈູບຫັ້ນແຫຼະ. ໂອ້ຍ ເຂົາອັນໄຖມັນຫຍັງນີ້ ມັນກໍເປັນຫວັ່ນຢູ່ໃນຄັນນານີ້. ໂອ້ ເຂົາເຈົ້າບໍ່ເຫັນ. ຫອຍໂປ້ມັນກໍປະລຸດປະແລັດຢູ່ຫັ້ນເດ້. ມັນນັ້ນເດ້. ມື້ນີ້ຊິກິນຕົ້ມຫອຍມື້ນີ້. ຊິຕົ້ມຫອຍ ຫອຍຂວຍ ຫອຍເຂົ້າເບົາເດ້. ເປັນຈັ່ງໃດເຂົ້າສານເຮົາ? ເຂົ້າສານ ແມ່ນ ຍັງຫຼາຍບໍ່? ເອົາ ເຂົ້າບໍ່ແຊນມາ ຂ້ອຍແກະເດ້ ແກະມາສູ່ພວກຊ່າງ ພວກຊຸມເບົາກິນ. ໂອ້ ປັນກັນກິນ ເຂົາເຈົ້າກໍບໍ່ທັນຊື້. ແມ່ນໆ ຂ້ອຍບໍ່ນັ້ນດອກ ບ່າວໂອວ່າ ເອີ ດີແລ້ວວ່າ ແລ້ວຄືເຮືອຈັ່ງຊື້ ລາວວ່າ. ເພາະວ່າ ຂ້ອຍລະວ່າກິນນຳຂ້ອຍກໍໄດ້. ຄືເຮົາມາແບບນີ້ກໍ ແລ້ວກໍຊ່ຳກັນເອງເດ້. ແມ່ນ ແລ້ວເຂົາຊື້ໃຫ້ດອກ ບໍ່ຂຶ້ນເຮືອນ. ທາງຊ່າງມາເຮົາກໍບໍ່ຈັກ ໃນເລື່ອງທີ່ກໍຄືເວົ້າແດ່. ຄັນວ່າທາງຊ່າງ ທາງເບິ່ງມື້ອື່ນນີ້ ບໍ່ຈິດກໍຄືວ່າແຫຼະ ພີ່ນ້ອງ ຊິຖືເຂົ້າມານຳຢູ່ ລາງເທື່ອບາງທີກໍໄດ້. ບໍ່ ບໍ່ຖືມາກໍໄດ້. ຄະແນນກິນນຳຂ້ອຍຄົນໜຶ່ງເພື່ອ ແມ່ນບໍ່? ເອີ ແຕ່ໃດຂ້ອຍນະ. ເອີ ເປັນຫຍັງເຂົ້າຂ້ອຍຈັ່ງເບິດໄວ ຂ້ອຍບໍ່ໄດ້ເວົ້າ. ເວົ້າອັນນີ້ຊິເຂົ້າໃຈເອົາເອງເນາະ. ເອີ ເອົາ ເຮົາຊ່ອຍກັນເດ້. ຂ້ອຍກໍຈະໃຫ້ມັນແລ້ວໄວເນາະ. ຫຼັງບ້ານເພິ່ນວ່າຄືມາຫຼາຍແທ້ ຂ້ອຍວ່າຄົນວ່າຕົງນະ ໝູ່ຊ່າງວ່າຕົງຄືຂ້ອຍ. ເອີ ກໍໜຶ້ງຫຼາຍເພິ່ນວ່າຫຼາຍ ຕົວເອງວ່າ ໜຶ້ງໜ້ອຍເພິ່ນບໍ່ພໍກິນ ເບົາອີ່ຫຼີກໍໄດ້. ກໍບໍ່ປາກເພິ່ນບາດນີ້ ເຫຼືອກິນຍັງວ່າອີ່ມ ຕົວເອງຫຼາຍຄົນເທົ່າໃດນີ້ໄດ້. ແລ້ວກໍຫົວ ຊັ້ນກໍນັ້ນແລ້ວວ່າ ບັດຂຶ້ນເຮືອຈັ່ງຊື້ເອົາ ລາວວ່າຊີ້ນະ. ເອີ ຕ່າງເວົ້າຫຍອກລູກເວົ້າຫຍອກຫຼານ. ແມ່ນ ເວົ້າຫຍອກ ປະມານນັ້ນແຫຼະ. ເອີ ກໍຄືວ່າພີ່ນ້ອງເນາະ ເອົາຕາມສະບາຍເດີແມ່ຕູ້ເດີ. ຕາມສະບາຍມາ ແມ່ນ ມາຄຳດຽວ ລໍເດີແມ່ຕູ້ເດີ. ໂດຍໆໆ ລໍເບິ່ງເຮືອນເນາະ. ບໍ່ໄດ້ອັນນັ້ນພີ່ນ້ອງ ມື້ນີ້ເບິດມື້ເລີຍ ມື້ນີ້ບໍ່ໄດ້ ເບິດມື້ເນາະ ອາຈານເນາະ. ແມ່ນ ບໍ່ໄດ້ເລາະເບິ່ງ ມັນບຸກວຽກບຸກງານທາງນັ້ນພີ່ນ້ອງເອີຍເນາະ ກໍເລີຍວ່າ ອັນນີ້ບໍ່ ຕຽງຫັກມື້ນັ້ນ. ຕຽງຫັກມື້ນັ້ນ. ແມ່ນອີ່ຫຼີນະ ບໍ່ໄດ້ກິນຈ້ຳ ເປັນເຮືອນເນາະ ຖືວ່າ ບໍ່ໄດ້ເນາະ ພີ່ນ້ອງເອີຍເນາະ ບໍ່ໄດ້ສູງປານໃດ ຖືວ່າໂອເຄ ໂອເຄຢູ່ ງາມ ງາມ ງາມ. ສ່ວນຮູບແບບຊົງນີ້ ທັງເບົາດີ ທັງແມ່ຕູ້ລາວກໍຄືຊິຮູ້ກັນດີ ຊາບກັນດີແຫຼະ. ແມ່ນ ແຕ່ວ່າທາງເຮົານີ້ ເອົ້າ ດຽວຖ້າລໍໃຫ້ມັນແລ້ວ ເຮົາກະຊິເບິ່ງຢູ່ໃນຈຸດນັ້ນແຫຼະ ພີ່ນ້ອງເນາະ. ໂອເຄ ງາມຫຼາຍ. ແມ່ນ ງາມຫຼາຍ ງາມຫຼາຍ. ໄປ ໄປເຮົາ ໂອເຄ ພີ່ນ້ອງ ມາເບິ່ງເບິ່ງພໍ່ຄຳ ໄດ້ແລ້ວບໍ່? ໄດ້ລະ. ມາ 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 ຊະ ພີ່ນ້ອງເອີຍ ຊິຈົບກ່ອນບໍ່ຄຳກໍໄດ້ ພີ່ນ້ອງເນາະ. ປະມານນີ້ແຫຼະ ທາງບໍ່ຈິດກໍຊິໄດ້ຈົບຄລິບກ່ອນ ດຽວຊິໄປຫາທາງ ພໍ້ກັນຄລິບໜ້າຄລິບໃໝ່ເດີພີ່ນ້ອງເດີ. ຂອບບຸນຂອບຄຸນຫຼາຍໆ ທາງພໍ່ແມ່ພີ່ນ້ອງ FC ທີ່ຕິດຕາມຮັບຊົມເບິ່ງເນາະ. ຂອບມຸກຂອບໃຈ ຂອບບຸນຂອບຄຸນທາງພໍ່ແມ່ພີ່ນ້ອງ FC ຫຼາຍໆເດີເນາະ ທີ່ເຂົ້າມາຕິດຕາມຮັບຊົມ. ໄປພີ່ນ້ອງເອີຍ ສະບາຍດີເດີ.